ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ເໝິດທຸກຄົນທຸກທ່ານເນາະ. ມາເບິ່ງນຳກັນເບິ່ງ ສາວລອຍເພິ່ນເຮັດເພີເດີ ອັນນີ້. ສະບາຍດີສາວລອຍ. ສະບາຍດີ. ນີ້ ມາເຮົາເບິ່ງນຳກັນ ເຮັດເພີເດີ ອັນນີ້ນະ. ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟນີ້ເນາະ. ຄ່ອຍຄ່ຳລົງແລງແລ້ວ ໂອ້ຍ. ແມ່ນລະ ເຮົາຫາກະແລ້ວເຮັດວຽກ ຫາກະແລ້ວປັດເນາະ. ໂດຍ ແມ່ສີເຮືອນທີ່ດີ. ເພິ່ນເປັນແມ່ສີເຮືອນຂອງພໍ່ເຖົ້າເກິ່ງນະທຸກຄົນ. ເພິ່ນເຮັດເພີເດີ ອັນນີ້ໜຶ້ງເຂົ້າເພິ່ນວ່າ. ເຂົ້າ. ໂອ້ ນີ້ເດ້ ໜຶ້ງເຂົ້າເປົ່າໄຟເດ້ ພໍ່ແມ່ພີ່ນ້ອງ. ມັນດັງແຮງແລ້ວ ມັນຊິໄໝ້ຂຶ້ນເທິງບໍ່ນີ້? ໂອ້ ອັນນີ້ໂຫດນີ້ບໍ່? ໂຫດນີ້ບໍ່ມີ ອັນໂຫດທີ່ໜຶ້ງເຂົ້າ. ໂອ້ ໂຫດໄໝ້ໝົດແລ້ວ. ໂຫດໄໝ້ໝົດ ມັນຂາດແລ້ວ ພໍ່ແມ່ພີ່ນ້ອງ. ຂາດໝົດ. ໂອ້ຍ ເຈົ້າໜຶ້ງເຂົ້ານີ້ມັນຊິມີໄຟລາມເຊື່ອບໍ່ນີ້ຮະ? ມີເງິນຊິຊື້ນະ. ເງິນຊິຊື້ກໍໄມ່ມີເລີຍ. ບໍ່ມີເລີຍ. ແລະ ຄັນມັນລຸເອົາໝົດນີ້ເດ້ ຈະຊິເຮັດແນວໃດ? ຊິໄດ້ໜຶ້ງຢູ່ບໍ່? ບໍ່ໄດ້ໜຶ້ງເຂົ້າເລີຍ. ຈັກບໍ່ໄດ້ກິນ. ເຂົ້າໄດ້ ໄດ້ຢູ່ບໍ່? ເຂົ້າມາ ເຂົ້າອັນນີ້ນີ້. ໄດ້. ໂອ້ ຍັງຢູ່ເນາະ. ບ່າວລາວເພິ່ນຊື້ມາເຮີບໍ່? ໂດຍ ສອບໜຶ່ງ. ໂອ້ ສອບໜຶ່ງ ພໍ່ແມ່ພີ່ນ້ອງ. ນີ້ ໂອ້ ຄວັນຂະໜາດເລີຍ. ເຮັດກິນບໍ່? ໂອ້ ຊິເຮັດກິນແລ້ວບໍ່ບາດນີ້? ກິນປາ. ໂອ້ ເພິ່ນຊິເຮັດກິນປາ. ເອົ້າ ມາເບິ່ງນຳກັນ ພໍ່ແມ່ພີ່ນ້ອງ. ເພິ່ນຊິໂຄປູໂຄປາເພິ່ນແລ້ວ ເຮົາກໍຊິເກັບພາບບັນຍາກາດໃຫ້ເບິ່ງເດີມື້ນີ້. ເກັບພາບບັນຍາກາດ ສາວລອຍເພິ່ນ ເປັນແມ່ສີເຮືອນເນາະ ແມ່ສີເຮືອນ ຫຼືວ່າຊິເອີ້ນວ່າແນວໃດກໍ ຜູ້ເຮັດຢູ່ຄົວກິນວ່າຊັ້ນເສຍ ແມ່ສີເຮືອນຄືວ່າຫັ້ນແຫຼະເນາະ. ໂອ້ ໄດ້ປາຄໍ່ໃຫຍ່ເດ້ສາວລອຍ ອັນນີ້ເອົາມາແຕ່ໃສນີ້ຫະ? ຊື້ເອົາ. ປາ ເພິ່ນຊື້ປາຄໍ່ໃຫຍ່ເດ້ນີ້ຫະ. ໂຢ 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 ເພິ່ນໂຕບັກໃຫຍ່ອີ່ຫຼີອັນນີ້ເນາະ. ໂດຍ. ທີ່ໂຕສ່ຳແຫນເລີຍ. ອັນຊື້ຢູ່ເມືອງຊົນພຸ້ນບໍ່ນີ້ຫັ້ນ? ຄົນພໍ່ຄ້າ. ໂອ້ ພໍ່ຄ້າມາຂາຍ. ໂດຍ. ນີ້ໆໆ ຄືຂໍຊື້ເອົາ. ອັນຍັງຄະລຳຢູ່ບໍ່ດຽວນີ້ຫັ້ນ? ບໍ່. ເຊົາແລ້ວ. ເຊົາແລ້ວ. ໂອ້ ລຸເຍີແລ້ວ ເພິ່ນເຊົາແລ້ວ ພໍ່ແມ່ພີ່ນ້ອງ. ມີຄືຕອນອັນໄດ້ລຸເມີເນາະ. ໂດຍ. ໂອ້ຍ. ເອົາ ເຮັດຢູ່ເຮັດກິນຊິ. ເອົາປາທີ່ນີ້. ເພິ່ນຊິເຮັດຢູ່ເຮັດກິນນະ. ໂຕໃຫຍ່ເນາະ ສ່ຳແຂນເລີຍເນາະ. ໂດຍ. ໃຫຍ່ກວ່າແຫນສາວລອຍເດ້ຫັ້ນນະ. ໂອ້ຍ ປາຄໍ່ໃສ່ອີກ ພໍ່ແມ່ພີ່ນ້ອງ. ເອົາ ດຽວສາວລອຍເພິ່ນທຳເມນູກ່ອນ. ເພິ່ນໜຶ້ງເຂົ້າເພິ່ນວ່າ ອັນ ເພິ່ນຢ້ານໄຟໄໝ້ໂຫດ. ມັນແມ່ນມັນຊິໄໝ້ອີ່ຫຼີເລີຍ ມີຈັກ ມັນອັນ ເພິ່ນແຮ່ງໄມ່ມີໂຫດເພິ່ນວ່າ. ຄັນໄຟໄໝ້ນີ້ກໍຖືວ່າຈົບກັນເລີຍນະນີ້ເນາະ. ຈົບກັນເລີຍ. ຢ້ານວ່າໄຟມັນແຫ້ງໂພດເນາະ. ນີ້ເພິ່ນກໍເຄໄຟອອກແລ້ວນີ້. ແມ່ນເດ້. ຈັກຊິອັນ ເອົ້າ ພວກເພິ່ນອາຍ ພວກເພິ່ນຂຶ້ນໄຫວແທ້ອັນນີ້ເນາະ. ໄຫວອີ່ຫຼີຄືວ່າ ຫຼືວ່າຄວັນມັນຂຶ້ນຊື່ໆບໍ່? ມັນຂຶ້ນຊື່ໆ. ແລ້ວເຮືອນແລ້ວຊານແຫຼະ ເພິ່ນ ແລ້ວເຮືອນແລ້ວຊານນີ້ກໍຊິເຮັດເພື່ອຕໍ່ໄປອີກເດ້ສາວລອຍ. ອັນນີ້ມີວາງແຜນໄວ້ຢູ່ບໍ່? ວາງແຜນແລ້ວ. ໂອ້ ຊິເຮັດເພື່ອແນວຕໍ່ໄປນີ້? ເຮັດຖ່ານເຮັດຫຍັງ. ໂອ້ ເຮັດຖ່ານບໍ່? ເຮັດຖ່ານ. ເຮັດຖ່ານນີ້ກໍຕ້ອງມີເພື່ອແນວອຸປະກອນນີ້. ລົດໄຖລະບໍ່ມີເຮັດ. ໂອ້ ລົດໄຖນີ້ຊິເອົາໄວ້ເຮັດເພື່ອລົດໄຖນີ້ ເອົາ. ລົດໄຖນີ້ເຮັດນາ ເຮັດຄືໝູ່ຫັ້ນແຫຼະ. ໂອ້ ເຮັດນາເນາະ. ອໍ ຢ້ານມາ ຢ້ານມີກຸ້ມລຸເນາະ. ຄັນຊິຊື້ກໍຢ້ານມັນມີກຸ້ມເພິ່ນວ່າ. ຊື້ມັນບໍ່ກຸ້ມ. ອໍ ແລ້ວເພິ່ນຢາກ ອັນໄດ້ລົດໄຖແດ່ເພິ່ນວ່າ ຢາກເຮັດຖ່ານ ຈັກສະຕິນໝູ່ນັ້ນແຫຼະ ຕັດໄມ້ຕັດຕອກ ເພື່ອຊິໄດ້ມາຊື້ຂະໜົມເພື່ອ ນາງບຸນເພັງເນາະ ຊື້ເຂົ້າຊື້ນ້ຳສູ່ນາງບຸນເພັງກິນວ່າຊັ້ນເສ. ເພິ່ນກໍໜຶ້ງເຂົ້າໜຶ້ງນ້ຳແລ້ວ ພໍ່ແມ່ພີ່ນ້ອງ. ຂ້ອຍກໍຊິເກັບພາບບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເດ້ ພໍ່ເຖົ້າເກິ່ງກໍ ເອົາເລີຍເນາະ. ພໍ່ເຖົ້າເກິ່ງວ່າຢ້ານຕິດແດງວ່າຊັ້ນ. ຄືຊິມີຕິດແຕ່ວ່າເນາະ. ແມ່ນໄດ້ນຸ່ງເຊີ. ເອົາ ເທື່ອໜ້າເທື່ອໃນຈຶ່ງໃຫ້ເພິ່ນນຸ່ງເຊີນຸ່ງແພລະເບີດ. ເອົາ ດຽວເພິ່ນອັນເຮັດຢູ່ຄົວກິນແລ້ວ ພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີປ້າລຸງຢ່າງສວຍງາມ. ອັນ ອີ່ລອຍເພິ່ນຊິເຄໄຜ່ເດ້ຮະ. ເຄງເດ້ສາມີ ຢູ່ບໍ່ເຄງ? ເຄງ ເອີ. ມີ. ໂອ້ ມີເຄງຢູ່. ເຈົ້າຄືມີເສື້ອເຄງຄັກແນ່ເນາະ ຢ່າມັນເຕີນໃສ່ມືເຈົ້າ. ໂອ້ ເພິ່ນ ເຮັດບໍ່? ທຳເມນູປາຄໍ່ໃຫຍ່ ພໍ່ແມ່ພີ່ນ້ອງເນາະ ທຳເມນູ. ໂອ້ ເພິ່ນຊື້ເອົາເນາະ. ບ່າວລາວໃຫ້. ບ່າວລາວເຮີແຫຼະຊື້ເອົາເນາະ. ໂດຍ. ໂອ້ ເດ້ ແຕ່ວ່າເພິ່ນຂະຫຼຳບໍ່? ໄມ່ໄດ້ຂະຫຼຳ. ອີ່ລອຍເຄີຍເຫັນຢູ່ບໍ່ປາຄໍ່ໃຫຍ່ນີ້? ໂດຍ. ໂອ້ ເຄີຍເຫັນຈັກເທື່ອຊ້ຳ. ອັນນີ້ໃຫ້ຜົວ. ໂອ້ ແບ່ງໃຫ້ຜົວນຳ. ຢາກກິນດິບ. ຜົວຢາກກິນດິບ. ໂດຍ. ເມຍເດ້ບໍ່ໄດ້ກິນດິບຕິ? ບໍ່. ໂອ້ ໃຄແນ່. ຂ້ອຍກິນຫອຍແຕ່ມື້ວານເຈັບທ້ອງ. ແນ່ ຢ້ານເປັນພະຍາດ. ມັນເປັນພະຍາດເລີຍ. ຫຼາຍຄົນກໍວ່າຖ້າກິນດິບນີ້ ເພາະເຈົ້າເປັນແມ່ລູກອ່ອນເດ້ ລູກກໍກິນນົມເຈົ້າແມ່ນບໍ່? ລູກກໍກິນນົມ. ນີ້ ກໍຢ້ານແບບເປັນພະຍາດແດ່ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍວ່າ ເອີ ສາວລອຍຂະຫຼຳດິບແດ່ເດີ ວ່າມື້ນີ້ເພິ່ນທຳອາຫານກິນສຸກໄດ໋ມື້ນີ້ຫັ້ນ. ໂດຍ. ເພິ່ນເຊົາກິນດິບແລ້ວ ເພິ່ນວ່າ ມີແຕ່ຜົວກິນເນາະ. ລູກກໍເຈັບທ້ອງ. ນີ້ ລູກກໍເຈັບທ້ອງ. ໂອ້ ເພາະວ່າລູກກິນນົມແມ່ເນາະ. ມັນກິນນົມແມ່. ອັນອາເພິ່ງນີ້ເດ້ຊະ ນາງບຸນເພັງນີ້ ໄມ່ໄດ້ຕິປຸງຕິ? ມັນເພັງກິນຄືກັນຫັ້ນແຫຼະ. ໂອ້ ກິນດິບຄືກັນບໍ່ອີ່ລອຍ? ໂດຍ. ໂອ້ ນີ້ ອີ່ລອຍຢ່າກິນດິບເດີ ຢ້ານເປັນພະຍາດໃນທ້ອງໄດ໋. ເປັນພະຍາດ. ເອີ ເຂົາວ່າອັນຊິເປັນໃບໄມ້ໃນຕັບ ສ່ວນຫຼາຍຄົນກິນດິບຊິເປັນໃບໄມ້ໃນຕັບເດ້. ມັນເປັນຄືກັນຫັ້ນແຫຼະ. ເອີ ເພາະວ່າເຮົາເຈັບທ້ອງຫັ້ນເດ້ ໂຕນັ້ນແຫຼະ ກໍເລີຍວ່າ FC ເພິ່ນກໍເປັນຫ່ວງ ເປັນຫ່ວງສາວລອຍວ່າ ຢ່າກິນດິບເດ້ວ່າຊັ້ນ. ເພິ່ນເຫັນຄລິບຂອງບ່າວນົງຫັ້ນແຫຼະ ເພິ່ນກໍເປັນຫ່ວງ ພໍ່ແມ່ພີ່ນ້ອງເນາະ ເພິ່ນມີເຢີສາວລອຍກິນ. ກິນຕະຫຼອດ ກິນຕະຫຼອດ. ເອີ ບຸນເພັງບອກແມ່ເດີບັດນີ້ເດີ ແມ່ຢ່າຈ່າເດ້ບັດນີ້ ຢ້ານຕີປຸງ. ເນາະ ບຸນເພັງກໍເປັນຫ່ວງແມ່ ນັ່ງເບິ່ງແມ່ໜ້ອຍລອຍເນາະ ນັ່ງເບິ່ງແມ່ທຳອາຫານ ສາວລອຍເພິ່ນກໍນະ. ໂອ້ຍ ລອຍກັນ ໜຶ້ງເຂົ້າຖ້າແມ່ກໍເປັນ ດັງໄຟຖ້າແມ່ກໍເປັນເນາະ. ເພິ່ນເລີ່ມເປັນສາວແລ້ວ ເພິ່ນກໍເຮັດຢູ່ຄົວກິນເປັນ ພໍ່ແມ່ພີ່ນ້ອງເນາະ ເລີ່ມເຮັດ ເລີ່ມເບິ່ງແມ່ເພິ່ນເຮັດຢູ່ເຮັດກິນນະນະ. ນີ້ເດ້ ອັນນີ້ຄືເພິ່ນແບ່ງໄວ້ໃຫ້ຜົວໂຕນີ້ເນາະ. ໃຫ້ຜົວ. ໂອ້ ເອົາຄັນສາມບໍ່? ໂດຍ. ໂອ້ ເພິ່ນຊິເອົາ ເບິ່ງ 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 ຊິຈັບໃຫ້ເບິ່ງ ເອົາຄັນສາມ ເອົາຖ້ວຍເບິ່ງ. ເອົານີ້ ເອົາ ນີ້ໃຫ້ເພິ່ນເຊີອັນຄັນສາມ ເຊີຖ້ວຍເນາະ ໃຫ້ເພິ່ນເຊີຖ້ວຍ. ໂອ້ ຄັນຜົວນີ້ ຄັນມີເຮົາກິນດິບນີ້ເພິ່ນຮ້າຍບໍ່? ອັນຜົວນັ້ນແຫຼະ. ໂອ້ ເພິ່ນຕ້ອງກິນດິບເນາະ. ກິນດິບ. ນີ້ ຄັນແມ່ບອກມີເຮົາກິນເດ້ ເພິ່ນຊິຝັງຢູ່ບໍ່? ບໍ່ຈັກເລີຍ ຈັກຄືກັນ ເພາະວ່າເພິ່ນເຮັດວຽກເມື່ອຍເນາະ. ເຮັດວຽກເມື່ອຍ ກິນດິບ. ເຮັດວຽກເມື່ອຍກໍຢາກກິນດິບເນາະ. ເອີ ແມ່ນເພິ່ນແຫຼະລະບາຍ ລະບາຍ ເບັດບໍ່? ໂດຍ ເບັດ ເບັດ ເບັດ. ໂອ້ ໝາກເບັດ ພໍ່ແມ່ພີ່ນ້ອງ. ເພິ່ນຢ້ານຖືກໝາກເບັດວ່າຊັ້ນຊິ. ບັນຍາກາດນີ້ເພິ່ນກໍເຮັດຢູ່ເຮັດກິນເດີ ພໍ່ແມ່ພີ່ນ້ອງ. ມີບໍ່ ມີບໍ່ມື້ນີ້ກະ? ມີເດີ. ມີບໍ່? ພໍ່ຂ້ອຍເຫັນ ພໍ່ຂ້ອຍເປັນປາ ຈົນພໍ່ຂ້ອຍເຫັນ. ຂ້ອຍບໍ່ເຄີຍກິນເລີຍປາຄໍ່ນີ້ດິບ. ໄມ່ເຄີຍນະ? ບໍ່ເຄີຍຈັກເທື່ອ. ໂອ້ ແຕ່ເປັນສາວບໍ່ເຄີຍກິນເລີຍ. ແຕ່ວ່າພວກຫອຍພວກອັນນີ້ກິນຢູ່. ຫອຍນີ້ກິນຢູ່. ອໍ ແຕ່ວ່າຊິກິນປາດິບ ປາຄໍ່ດິບນີ້ໄມ່ເຄີຍເນາະ. ບໍ່ເຄີຍ. ປາຄໍ່ດິບນີ້ເພິ່ນໄມ່ເຄີຍກິນຈັກເທື່ອເພິ່ນວ່າ ເປັນຄັ້ງແລກເນາະ ຄັ້ງແລກຂອງເພິ່ນ. ຢາກກິນຂະໜົມ. ໂອ້ ອັນບຸນເພັງນີ້ໃດ໋. ໂດຍ. ເອີ ຫຼານບຸນເພັງ ຫຼານນ້ອຍຢາກກິນຂະໜົມ. ຢາກກິນນ້ຳໝາກພ້າວ. ຢາກກິນນ້ຳໝາກພ້າວ. ໂອ້ຍ ຝາກຄລິບນີ້ໄປຮອດຜູ້ຫຼັກຜູ້ໃຫຍ່ແດ່ເດີ. ຜູ້ຫຼັກຜູ້ໃຫຍ່ຊ່ອຍ ອັນບຸນເພັງນີ້ແລ້ວ. ຫຼານນ້ອຍບຸນເພັງຫັ້ນຢາກກິນນ້ຳໝາກພ້າວວ່າຊັ້ນເນາະ. ກິນນ້ຳໝາກ ໂອ້ຍ ບ່າວລາວເອີຍ ມາເຫັນອັນ ມາເຫັນນ້ອງ ມາເຫັນຫຼານບຸນເພັງນະກວ່າເນາະ. ໂດຍ. ໃຫ້ຫຼານບຸນເພັງໄດ້ກິນອັນນ້ຳໝາກພ້າວ ໄດ້ກິນຂະໜົມແດ່ ເປັນຕາອີ່ຕົນຢູ່ ພໍ່ແມ່ພີ່ນ້ອງ. ບ່າວບາງມາກໍບໍ່ໄດ້ມີ ເພິ່ນລະຕິດໄມ້ຕິດມື. ເຮັດແນວໃດ? ໄວ້ແມ່ມາເງິນກໍຊິ ພໍ່ບໍ່ມີ ແມ່ກໍບໍ່ມີເນາະ. ແນວໃດແລ້ວ. ອີ່ລອຍ ອີ່ລອຍເຢີບໍ່ ອັນນ້ຳມະພ້າວຫະ? ຢາກບໍ່? ອັນ ສະບາຍດີປ້າລຸງງາມໆເບິ່ງ. ສະບາຍດີ. ຫຼານນ້ອຍ ຫຼານນ້ອຍຢາກກິນນ້ຳໝາກພ້າວບໍ່? ຫຼານນ້ອຍຢາກກິນນ້ຳໝາກພ້າວ. ຢາກໄດ້ຈັກອັນ? ສາມ ສາມອັນ. ພໍ່ເດຢາກກິນ ແມ່ເດຢາກກິນ ຂ້ອຍເດຢາກກິນ. ແນ່ ຫຼານນ້ອຍຢາກກິນນ້ຳໝາກພ້າວ ເພິ່ນວ່າ. ເອົາ ພາຄລິບນີ້ໄປຮອດຜູ້ຫຼັກຜູ້ໃຫຍ່ແດ່ເດີເນາະ. ພໍໄດ້ໃຫ້ເພິ່ນກິນນ້ຳໝາກພ້າວ ຜູ້ລະຕຸກ ຜູ້ລະຕຸກ ວ່າຊັ້ນຊິ ຊິໄດ້ຢູ່ບໍ່ ນ້ຳເປັບຊີ? ເພິ່ນເຮັດວຽກເມື່ອຍ ວ່າຊັ້ນຊິ. ມາ ດຽວມາຫາພໍ່ເຖົ້າເກິ່ງກ່ອນ. ບາດໜຶ່ງ. ສະບາຍດີບ່າວບາງ. ສະບາຍດີພໍ່ເຖົ້າເກິ່ງ. ໄປເບິ່ງເສົາເຮືອນເສົາຊານໄປ. ໄປ ໄປ ໄປ. ເພິ່ນຊິພາໄປເບິ່ງເສົາເຮືອນນີ້ເດ້ບາດນີ້ເດີ ໄປພີ່ນ້ອງ. ເບິ່ງ ເພິ່ນຊິພາມາເບິ່ງແນວເດີອັນນີ້ ເພາະວ່າສາວລອຍເພິ່ນກໍໜຶ້ງເຂົ້າໜຶ້ງນ້ຳເນາະ ເຮົາກໍມາເອົາບັນຍາກາດທາງນີ້ນຳ. ເບິ່ງ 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 ເຮືອນນີ້ເຮົາແຕ່ງເອົາ. ແຕ່ງບໍ່ນີ້? ໂດຍ. ໂອ້ ມີແບບແຕ່ງອີກເນາະ. ແຕ່ງ ເວລາເສົາຄົບເຮົາກໍແຕ່ງເອົາ. ເວລາເສົາ ມັນຊິເປັນຫຼ່ຽມນີ້. ນີ້ມາລ້ຽວເບິ່ງທາງນີ້ ມັນຊິເປັນຫຼ່ຽມນີ້. ມັນເປັນຫຼ່ຽມນີ້. ໂອ້ ເປັນຫຼ່ຽມແບບສາກເລີຍເນາະ. ໂດຍ. ມັນເອົາສາກມັນເລີຍ ເອົາເປັນຫຼ່ຽມເລີຍ. ນີ້. ໂອ້ ເປັນຫຼ່ຽມເລີຍເນາະ. ໂດຍ ນີ້ເປັນຫຼ່ຽມ. ອໍ ສະແດງວ່າເພິ່ນເອົາໄມ້ເສັ້ນນີ້ທາບເຊື່ອກັບເສົາ. ໂດຍ. ຫັ້ນເຂົາເຮັດເສົາປູນນີ້ມັນຕໍ່ໄດ້ ສະບາຍຢູ່. ອໍ ແຕ່ວ່າເຮົາເຮັດເສົາໄມ້ນີ້ ເຮົາແຕ່ງຫຼ່ຽມເຮົາກໍມັນຊິຊ້າ. ອໍ ແຕ່ງຫຼ່ຽມຊ້າເນາະ. ສະບາຍດີ ສະບາຍດີ. ບາງ Channel. ສະບາຍດີ. ກຳລັງ ນີ້ບ່ອນໂຕຊິແລ້ວນີ້ ນີ້ໂຕນີ້ແລ້ວນີ້. ໂອ້ ໂຕນີ້ ນີ້ແລ້ວນີ້ ສົມບູນແລ້ວໂຕນີ້ເນາະ. ໂດຍ ສົມບູນນີ້ ເຮົາກໍແຕ່ງເອົາ. ແຕ່ງເສົາເລີຍບໍ່? ແຕ່ງຫຼ່ຽມເອົາ. ແຕ່ງຫຼ່ຽມເອົາ. ໂອ້ ເພາະວ່າເສົາມັນຄົດບໍ່? ໂດຍ ເສົາມັນຄົດ ເຮົາກໍແຕ່ງເອົານີ້. ໂອ້ ສຸດຍອດເລີຍ ຊ່າງບ້ານນີ້. ໂດຍ ສີມືສຸດຍອດ. ໂດຍ ຊ່າງເອງຫັ້ນແຫຼະ ສອງຊ່າງ. ສອງຊ່າງ. ໂດຍ. ຫຼັງບາງໃຫຍ່ເຮັດສອງຄົນນີ້ ມັນມີແປນ. ໂອ້ ຄັນມີແປນນີ້ແລ້ວ ແລ້ວກ່ອນຜູ້ນັ້ນອີກ. ໂອ້ ແລ້ວກ່ອນອັນນ່າລູກສີອີກ. ໂອ້ ໄວເດ້ໄປເປັນເນາະທ່ານຜູ້ຊົມ. ດຽວອັນເພິ່ນໄປເບິ່ງທາງຊ່ອງບ່າວນົງເນາະ ເພາະວ່າເພິ່ນອັນໄປຖ່າຍປະຕູ ຫຼືວ່າຣີວິວເຮືອນເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຄລິບນີ້ກໍຊິປະມານສ່ຳນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍເຮັດຢູ່ເຮັດກິນ ຖືວ່າໂຄຢູ່ໂຄກິນແລ້ວນີ້ ຖືວ່າສຳເລັດແລ້ວເດ້ ພໍ່ແມ່ພີ່ນ້ອງເນາະ. ໂອ້ ຖືວ່າໂຫດ ສາວລອຍນີ້ ໄຟໄໝ້ກໍຖືວ່າຂຶ້ນໄວເນາະ ໂຫດໄຟໄໝ້ເນາະ ສາວລອຍເນາະ. ມັນຊິປ່ຽນໂຕໃໝ່ໄດ້ຢູ່ບໍ່ນີ້? ໂຕໃໝ່ມັນຊິໄວຄືໂຕເກົ່າຢູ່ບໍ່? ເອົ້າ ວິດີໂອໜ້າພົບກັນໃໝ່ ພໍ່ແມ່ພີ່ນ້ອງ. ຄລິບນີ້ກໍອຳລາພາຈາກໄປແລ້ວເນາະ ຄ່ຳມືດຕື່ນຕາແລ້ວນະ. ເດ້ ໃຫ້ເພິ່ນຖ່າຍເນາະ. ແກງປາ. ເພິ່ນຊິແກງປາໂຕນີ້ເນາະ. ເອົາ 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 ເພິ່ນຊິແກງປູແກງປາໄດ້ເດີ ພໍ່ແມ່ພີ່ນ້ອງເອີຍ. ນີ້ ຫຼັງຈາກທີ່ເພິ່ນທຳອາຫານແລ້ວເນາະ ທຳອາຫານແລ້ວເພິ່ນກໍແກງປາວ່າຊັ້ນເສເນາະ. ນີ້ ໂຕນີ້ກໍໜຶ້ງເຂົ້າໜຶ້ງນ້ຳ ຖືວ່າສຳເລັດເນາະ. ເອົ້າ ວິດີໂອໜ້າພໍ້ກັນໃໝ່ອີກ ພໍ່ແມ່ພີ່ນ້ອງ. ຄລິບນີ້ບ່າວຫວ່າງກໍໄປແລ້ວເນາະ ເພາະວ່າມັນຍາວເດ້ ພໍ່ແມ່ພີ່ນ້ອງ ມັນຍາວສົມຄວນເນາະ. ບາຍບາຍ ພໍ່ແມ່ພີ່ນ້ອງ. ບຸນຄຳນຳສູ່ທຸກຄົນທຸກທ່ານເນາະ. ສາວລອຍເພິ່ນກະຊິໄດ້ຊ່ອຍເຂົ້າເພິ່ນເລີຍແລ້ວ ເພິ່ນກະຈັ່ງຊິແກງປານະ ພໍ່ແມ່ພີ່ນ້ອງ. ໄປ ໄປແລ້ວ. ຄືເພິ່ນຕອກຕະປູ.